ວິທີການນຳໃຊ້ Google Meeting ແບບງ່າຍໆ ທຸກຄົນນຳໃຊ້ວິທີນີ້ເລີຍ. ກ່ອນອື່ນ ບໍ່ວ່າຈະເປັນ Mac ຫຼືວ່າເປັນຄອມ ເປັນໂທລະສັບແບບດຽວກັນ, ເຂົ້າມາທີ່ Google ກ່ອນເນາະ, ເຂົ້າມາທີ່ Google ແລ້ວເສີດເຂົ້າໄປເລີຍ Meeting. ໂອເຄ Meeting ຂຶ້ນມາແລ້ວ ແລ້ວກໍ Enter ເຂົ້າໄປເລີຍ. ຄລິກເຂົ້າໄປທີ່ Meeting ນີ້ນະ. ຖ້າວ່າເປັນໂທລະສັບນີ້ ມັນຈະມີແອັບພ້ອມເນາະ, ແອັບ Google Meeting. ຖ້າວ່າເປັນຄອມເປັນຫຍັງກໍສາມາດສ້າງຢູ່ໃນເວັບໄຊນີ້ເລີຍ. ຄລິກເຂົ້າໄປ ຄລິກເຂົ້າໄປແລ້ວ ເຮົາກໍຄລິກເຂົ້າການປະຊຸມໃໝ່ນີ້ເລີຍ. ເຮົາຈະເປີດປະຊຸມໃໝ່ ຖ້າວ່າເຮົາບໍ່ໄດ້ສ້າງລິງເອົາໄວ້ກ່ອນແລ້ວເນາະ. ຄລິກເຂົ້າໄປປະຊຸມໃໝ່ ຄລິກເຂົ້າໄປເລີ່ມການປະຊຸມທັນທີ. ໂອເຄ ກໍຈະເຂົ້າມາສູ່ໜ້ານີ້ເນາະ. ອັນນີ້ກໍຈະເຫັນໜ້າເຮົາເລີຍ. ເຮົາຈະເຫັນຢູ່ບ່ອນນີ້ ເຫັນບໍ່? ເຫັນຢູ່ບ່ອນນີ້ ເປັນລິງຂອງຫ້ອງປະຊຸມ. ເຮົາຕ້ອງຄັດລອກເອົາລິງຕົວນີ້ໄປສົ່ງໃຫ້ກັບຜູ້ທີ່ຈະເຂົ້າຮ່ວມປະຊຸມເນາະ. ຄັດລອກເອົາເລີຍ ອາດຈະສົ່ງໄປທາງ Messenger ເດີ. ໂອເຄ ສົ່ງໄປທາງ Messenger ຫຼືວ່າເຮົາຈະສ້າງຫົວຂໍ້ກໍໄດ້ເນາະ. ເວລາເຂົາຈະສອນເທຣດນະ ເຂົາຈະສ້າງຫົວຂໍ້ແບບນີ້ ສ້າງຫົວຂໍ້ແບບນີ້ ສ້າງຫົວຂໍ້ໄວ້ ສ້າງຫົວຂໍ້ໄວ້. ໂອເຄ ຖ້າສ້າງແບບນີ້ແນະ ກໍມາວາງລິງໃສ່ນີ້ນີ້ ຫຼືວ່າເຮົາບໍ່ສ້າງ ເຮົາຈະປະຊຸມທັນທີ ເຮົາກໍວາງ ແລ້ວກໍສົ່ງເລີຍ. ສົ່ງແລ້ວກໍລໍເນາະ ລໍຖ້າໃຫ້ມີທີມງານເຂົ້າມາ meeting. ໂອເຄ ກັບໄປທີ່ meeting ເລີຍ ກໍລໍຖ້າໜ້ອຍໜຶ່ງເນາະ. ໂອເຄ ລໍຖ້າໜ້ອຍໜຶ່ງ ແລ້ວກໍລໍຖ້າແປັບໜຶ່ງ. ໂອເຄ ນີ້ ມີຜູ້ຈະເຂົ້າມາປະຊຸມແລ້ວ ເຮົາກໍກົດຍອມຮັບເລີຍ. ຖ້າເຮົາບໍ່ໄດ້ສ້າງອອໂຕ້ນີ້ ເຮົາຕ້ອງໄດ້ກົດຍອມຮັບນີ້ນະ. ນະ ຕອນນີ້ກໍຖືວ່າມີຜູ້ເຂົ້າມາສູ່ meeting ແລ້ວ ຕອນນີ້ເນາະ ມີຜູ້ເຂົ້າມາສູ່ meeting ແລ້ວ. ແລ້ວເຮົາກໍສາມາດແຊ meeting ຂອງເຮົາໄດ້ເລີຍເນາະ ແຊຈໍ ແຊຈໍຂອງເຮົາໄດ້ເລີຍ. ຕອນນີ້ສາມາດກົດແຊຈໍນີ້ ເຮົາຈະເປີດປິດໄມກໍຢູ່ບ່ອນນີ້ເລີຍ. ອັນນີ້ເປັນໄມເນາະ ໄມໂຄຣໂຟນ. ໂອເຄ ຖ້າກົດນີ້ກໍຖືວ່າປິດໄມ ຖ້າວ່າກົດນີ້ກໍຖືວ່າເປີດໄມ. ອັນນີ້ຈະເປັນຈໍວິດີໂອເນາະ ອາດຈະເປັນວິດີໂອ. ຖ້າປິດນີ້ກໍຈະເປັນປິດວິດີໂອຄໍ ຖ້າເປີດນີ້ກໍໄດ້ນະ. ພຽງແຕ່ກົດນີ້ ແຊຈໍກໍຢູ່ບ່ອນນີ້ເນາະ ແຊຈໍ. ໂອເຄ ກົດແຊຈໍເລີຍ. ເຮົາຈະແຊໜ້າຕ່າງທັງໝົດກໍໄດ້ເນາະ ແຊໜ້າຕ່າງທັງໝົດກໍໄດ້ ຫຼືວ່າແຊສະເພາະໜ້າໃດໜ້າໜຶ່ງກໍໄດ້. ອັນນີ້ຈະແຊສະເພາະໜ້າທັງໝົດຊະ ເອົາໜ້າຕ່າງນີ້ເລີຍ. ໂອເຄ ເອົາທັງຈໍຊະເນາະ ເອົາທັງຈໍ ແຊທັງຈໍເລີຍ. ນີ້ ຕອນນີ້ກໍຖືວ່າເຮົາໄດ້ແຊຈໍໄປແລ້ວເນາະ. ຖ້າວ່າຜູ້ທີ່ເຂົ້າ meeting ເຂົາກໍຈະເຫັນຈໍເຮົານະ ເຫັນຈໍເຮົາວ່າເຮົາແຊອີ່ຫຍັງໄປ. ອັນນີ້ແຊໃນກ່ຽວກັບ Facebook ບໍ່ ຫຼືວ່າຈະແຊກ່ຽວກັບ ChatGPT ນະ ChatGPT ນີ້ບໍ່? ອັນນີ້ວ່າຖືວ່າເປັນບົດຮຽນເນາະ ບົດຮຽນກ່ຽວກັບ Supertrend Supertrend ມີຈັ່ງໃດ ໃຜເປັນຜູ້ສ້າງ Supertrend ສ້າງຂຶ້ນໃນປີໃດ? ໂອເຄ ແລ້ວກໍມີວິທີການນຳໃຊ້ຕັ້ງຄ່າແນວໃດ? ອັນນີ້ລັກສະນະຖ້າວ່າເຮົາຈະສອນຊີ້ເນາະ ຈະສອນ ຫຼືວ່າອັນນີ້ ຈໍນີ້ເຮົາຈະປິດອອກກໍໄດ້ ຫຼືວ່າບໍ່ປິດອອກກໍໄດ້ ຫຼືວ່າປະອັນນີ້ກໍໄດ້ເນາະ ມັນບໍ່ມີ ກໍມີການເບິ່ງເຫັນຢູ່ເນາະ ເຮົາປິດນີ້ກໍໄດ້ນະ. ປິດນີ້ກໍຍັງເຫັນປົກກະຕິເລີຍ ທາງອັນຈໍຄົນອື່ນຍັງເຫັນປົກກະຕິເດີ. ເຮົາກໍກັບມານີ້ກໍໄດ້. ໂອເຄ ນີ້ ສຳໄວ້ກ່ອນເນາະ. ຖ້າວ່າເຮົາຈະພິມຂໍ້ຄວາມກໍງ່າຍໆເລີຍນະ ອີໂມຈິຢູ່ນີ້ເນາະ ອີໂມຈິ reaction ນີ້ ອີໂມຈິ ກົດໃຈກົດຫຍັງກໍໄດ້ນະ ຫຼືວ່າຈະທັກທາຍກໍໄດ້ຄືກັນ. ຕົວນີ້ທັກທາຍສະບາຍດີ. ແລ້ວເຮົາຈະພິມຂໍ້ຄວາມອີ່ຫຍັງຕ່າງໆ ແຊັດ ແຊັດຢູ່ນີ້ນະ ການແຊັດ ການລາຍງານ ການມຸມມອງອີ່ຫຍັງຕ່າງໆ ກໍຢູ່ນີ້ເລີຍເນາະ. ຂໍ້ຄວາມຢູ່ພີ້ ຂໍ້ຄວາມຢູ່ພີ້ເນາະ. ແຊັດຂໍ້ຄວາມກັບທຸກຄົນນີ້ ຢູ່ພີ້ເນາະ. ອັນນີ້ມັນຈະເປັນການຕັ້ງຄ່າ ຕັ້ງຄ່າການລາຍງານ ການອີ່ຫຍັງຕ່າງໆເນາະ ລາຍງານບັນຫາລາຍລະອຽດ ແກ້ໄຂບັນຫາ ການຕັ້ງຄ່າ. ຖ້າວ່າເຮົາຢາກຕັ້ງອອໂຕ້ອີ່ຫຍັງແມ່ນເຮົາຕັ້ງຄ່າພີ້ເນາະ. ອັນນີ້ຈະຍັງບໍ່ໄດ້ສອນການຕັ້ງອອໂຕ້ເນາະ ຈະສອນໃຊ້ພື້ນຖານ ແລ້ວກະແຊັດຂໍ້ຄວາມ ນີ້ ແລ້ວກະ ກໍສະບາຍດີເລີຍ ສະບາຍດີ ກົດໄປເລີຍນະ. ອັນນີ້ກໍວິທີການໃຊ້ງ່າຍໆເນາະ ກ່ຽວກັບ Google Meeting ອັນນີ້ກໍຄລິກອອກກໍໄດ້ ຄລິກອອກກໍໄດ້ ຫຼືວ່າເຮົາສາມາດນຳໃຊ້ລິງຕົວນັ້ນໄດ້ຫຼາຍຄັ້ງເນາະ. ອັນນີ້ພື້ນຖານການນຳໃຊ້ ຖ້າບໍ່ເຂົ້າໃຈຕົວໃດກໍຄອມເມັນສອບຖາມໄດ້ເນາະ. ໂອເຄ ແລ້ວພົບກັນໃໝ່ໃນຄລິບຕໍ່ໄປ.